ເນາະ. ພະຍາຍາມນອນໃສ່ນ້ອງ ລາວປິ່ນຫົວຂຶ້ນທາງທິດຕາເວັນອອກເດີ. ນອນປິ່ນລົງນຳພີ້ ໃສ່ລົງຫົວເດ້. ໂດຍ ເພິ່ນຕອກຕະປູໃຫ້ນີ້ ນ້ອງຊອນກັບເຮົາ. ປາດໂທ້ເນາະ ທີ່ເປັນຫຍິບຜ້າເລີຍລະເຮັດເນາະ. ກ່ອນອື່ນກະກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍເຊັ່ນເຄີຍເນາະ. ມື້ນີ້ເປີດຄລິບເປີດພາບມາກະຢູ່ບ້ານຊ່ອງຂອງນ້ອງອາເຈືອງພີ່ນ້ອງ ຫຼັງຈາກບໍ່ໄດ້ພົບພໍ້ສອງໜຸ່ມເນື້ອຫອມເພິ່ນເນາະ ນ້ອງອາເຈືອງ ແລະກະນ້ອງຊອນ ເພາະວ່າເພິ່ນມີງານແຕ່ງຢູ່ນີ້ເນາະ. ເພິ່ນໄປຊ່ອຍງານແຕ່ງຢູ່ນີ້ມື້ໜຶ່ງ ແລ້ວກໍໄປຊ່ອຍຢູ່ບ້ານເຈົ້າບ່າວ ກໍຄືເຈົ້າສາວອີກມື້ໜຶ່ງເນາະ. ປະມານນັ້ນພີ່ນ້ອງເນາະ. ມື້ນີ້ທາງນ້ອງອາເຈືອງມາກໍຈັກເພິ່ນເຮັດຫຍັງເນາະ ບໍ່ໄດ້ຢູ່ບໍ່ໄດ້ເຊົາອີ່ຫຼີເດ້ ນີ້ກໍໄດ້. ເອົ້າ ພີ່ນ້ອງເນາະ ຮູ້ສຶກແສບໆໜ້າ ຈັກໄປຖືກຫຍັງມື້ຄືນນີ້ກໍໄດ້ເນາະ. ນອນທັບບໍ່ ຫຼືມີຫຍັງຖືກນີ້ ໜ້າຊິເຊັດເລີຍ ແບບກະດຸມຫຼືຫຍັງຖືກ ແສບ ຕື່ນເຊົ້າມາພັດແສບພີ່ນ້ອງເນາະ. ເອົ້າ ຫ້ວຍ ສະພານໄປໃສເລີຍນ້ອງອາເຈືອງ? ເອົາໄປເຮັດອັນບ້ານນີ້ບໍ່? ໂອ້ຍ ທາງອ້າຍຍັງບໍ່ໄດ້ຍ່າງໄປເບິ່ງຊັ້ນໄດ໋ຫາໃດ ເປັນຈັ່ງໃດເດ້ເນາະ. ປາໂຕ ແປນເອີດເຕີດບາດນີ້ເນາະ. ໂອ້ ໂຕ ເອົ້າ ສະບາຍດີນ້ອງຊາຍ. ໂອ້ ສະບາຍດີ ສະບາຍດີ. ເອົ້າ ບໍ່ເຫັນໜ້າກັນແຕ່ຫຼາຍມື້ແລ້ວ ຕິດອາຕຶມກັນເນາະ. ໂດຍ. ສອງມື້ຫ່າງຫາຍໄປເລີຍເນາະ ບໍ່ເຫັນ. ອ້າຍຂຶ້ນມາມື້ວານນີ້ ມາເບິ່ງເຈົ້າ ເຫັນເຈົ້ານັ່ງອັນຢູ່ແຈນັ້ນເນາະ ກໍເລີຍບໍ່ໄດ້ເຂົ້າ ບໍ່ກ້າເຂົ້າໄປເອີ້ນພີ່ນ້ອງເນາະ. ເພາະວ່ານ້ອງເພິ່ນຍັງຄາວຽກຢູ່ເນາະ. ເພາະວ່ານ້ອງເພິ່ນກໍຢາກເຮັດວຽກເຮັດງານຊ່ອຍບ້ານຊ່ອຍເມືອງ. ເອົ້າ ອັນນີ້ຊິເຮັດຫຍັງນ້ອງອາເຈືອງ? ຊິມ້າງກະໄປເຮັດຟືນອີກ. ໂອ້ ມ້າງເຮັດຟືນ. ໂອ້ ໂດຍ ຕະປູເຕັມຢູ່ເນາະນີ້ເນາະ ລະວັງເດີ. ໂດຍ. ເນາະ ສວນຜັກໃຜຊັ້ນນະ? ສວນຜັກເອື້ອຍຂໍເຮັດດິນເຂົາເຈົ້າ. ໂອ້ ເອື້ອຍຂໍເຮັດສວນຜັກຢູ່ດິນເຂົາເຈົ້າ. ໂດຍ. ເມຍອ້າຍເຈົ້າບໍ່ນະ? ບໍ່ແມ່ນ. ໃຜຊະ? ໂຕນີ້ຫັ້ນເມຍອ້າຍຂ້ອຍ ເມຍຄົນທີສອງ. ເມຍຄົນທີສອງ. ໂດຍ ເສື້ອແດງ. ອໍ ເມຍຜູ້ນີ້ນີ້? ບໍ່ແມ່ນ ໂຕນີ້ເມຍປະຫັ້ນ. ອໍ ໂຕນີ້ເມຍປະ. ໂດຍ. ສະບາຍດີເດີ. ໂດຍ ໂດຍ ໂດຍ. ໂອ້ ລາວຊື່ວ່າອາເມືອງເນາະ. ໂດຍ. ເອົ້າ ຊິໄປໃສຫັ້ນນະ? ໄປ ໄປໃສຫັ້ນນະ? ໄປ ໄປຖິ້ມອາຕຶມ. ໂດຍ. ໂອ້ ເນາະ ຊັ້ນແຫຼະພີ່ນ້ອງເນາະ ພຸ້ນ ແລ່ນເຂົ້າປ່າລິບໆໆໄປແລ້ວພຸ້ນ. ເອົາໄປໄກໆເດີ ຄົນຊິເຫັນໄດ້ຫັ້ນ. ແລ່ນ ແລ່ນ ແລ່ນ. ເນາະ ລາວ ໂອ້ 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 ພຸ້ນ ເກືອບເພິ່ນລົ້ມເນາະ ລາວຖິ້ມມັນໄມ້ອັນ ເວົ້າຂໍໂທດຂໍອະໄພພີ່ນ້ອງເນາະ. ໂອ້ຍ ເອົາເນາະ ຈັ່ງໃດເນາະ ເຈືອງ ທາງບ້ານຊ່ອງເຮືອນຊານເຈົ້າເປັນແນວໃດ? ກະມີແຕ່ຍັງຕັ້ງເຮືອນຄົວຢູ່ ເຮືອນຢູ່. ເຮືອນມີຂ່າວດົງຂ່າວດີບໍ່ ຫຼືແນວໃດ? ໂດຍ ມີຢູ່. ມີແຫຼະເນາະ. ໂດຍ. ມີຂ່າວດີເຂົ້າມາແລ້ວເນາະ. ໂດຍ. ເອົາ ທາງອ້າຍກໍຢາກໂສດຢາກຊ່ວຍນ້ອງຫັ້ນແຫຼະເນາະ ແຕ່ທາງອ້າຍຍັງບໍ່ມີເຂົ້າມາເນາະ. ໂດຍ. ຈັ່ງໃດກໍເປັນກຳລັງໃຈໃຫ້ເດີ. ໂດຍ. ເນາະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ໂດຍ ກິນຢູ່ບ້ານກະລຸກແລ້ວ. ບ້ານຕະລຸກໃນບໍ່? ໂດຍ. ທາງນ້ອງຊອນກໍໄປນຳກັນແຕ່ວ່າ. ໂດຍ. ເນາະ ຂີ່ລົດໃໝ່ນຳນ້ອງຊອນບໍ່? ບໍ່ ຂີ່ລົດໄອ້ຫ້າງເຮົາ. ອໍ ຂີ່ລົດໄອ້ຫ້າງກັນໄປ. ໂດຍ. ໂອ້ ນ້ອງຊອນເພິ່ນບໍ່ໄດ້ເອົາລົດໄປບໍ່? ໄປ ລາວໄປກັບໝູ່ລາວ. ອໍ ລາວໄປກັບໝູ່ລາວ. ໂດຍ. ເນາະ ເພິ່ນແຕ່ງງານໃນເຮືອນຫຼັງນີ້ນີ້ ທີ່ຂາຍດິນເຈົ້າຫັ້ນບໍ່? ແມ່ນ. ເນາະ ມື້ວານນີ້ເຂົ້າມາເນາະ ທາງອັນນ້ອງເກມ. ໂດຍ. ກໍຊວນຢູ່ວ່າ ອ້າຍແລ້ວວຽກ ອ້າຍເຂົ້າມາເດີ ເພິ່ນວ່າ. ໂອ້ ພີ່ນ້ອງເນາະ ຫຼັງຈາກລົງໄປບ້ານສີ່ຫ້າມື້ ກັບຂຶ້ນມາບໍ່ອຶດແຕ່ວຽກ ພີ່ນ້ອງເນາະ. ໂດຍ. ແລ່ນໃຕ້ແລ່ນເໜືອນີ້ ໂທລະສັບຈົນເປັນວິນເນາະ. ໂດຍ. ຄົນນະແລ່ນໄດ້ ແຕ່ໂທລະສັບນອກແລ້ວນອກອີກຢູ່ ແຄ້ນແລ້ວ ໂດຍ ແຄ້ນອີກຢູ່. ຖ້າວ່າເປັນຄົນນີ້ຄືຊິບອກວ່າພໍແລ້ວ ພໍແລ້ວ ພີ່ນ້ອງເນາະ. ໂດຍ. ເອົ້າ ອັນນີ້ຊິຖອນຕະປູອອກບໍ່ນ້ອງ? ໂດຍ. ຖອນແລ້ວຊິໄວ້ໃສ ກອງໄວ້ນີ້ກ່ອນບໍ່? ໂດຍ. ອັນນີ້ກໍເຮັດບ່ອນປູກຜັກເນາະ. ໂດຍ. ປາດໂທ້ ລະດູນີ້ເປັນລະດູປູກຜັກ ພີ່ນ້ອງເນາະ. ເປັນໄດທາງນັ້ນ ໄດ້ຫຍັງແດ່ແລ້ວຝັ່ງນັ້ນເນາະ? ກະໄດ້ລັງ ເຮືອນແລ້ວ. ຫຼັງເຮືອນແລ້ວ ເຫັນແຕ່ທາງນ້ອງຊອນເພິ່ນໄປຊ່ອຍເນາະ. ໂດຍ. ພາອ້າຍໄປເບິ່ງນີ້ດູຫາ. ໂດຍ. ເນາະ ເອົາເຄຍນີ້ກ່ອນ ຈັກເລັກຈັກນ້ອຍກ່ອນເນາະ ໄວ້ເປັນບ່ອນເປັນທີ່ກ່ອນ. ເອົາໄວ້ໃສນັ້ນ? ຊິຕອກອອກຕະປູໝົດ. ຕອກຕະປູອອກແລ້ວກໍກອງໄວ້ເນາະ. ມີອັນດຽວບໍ່ຄ້ອນເຈົ້າເນາະ? ໂດຍ. ແລ້ວກັນວ່າຊິໄດ້ຊ່ອຍນ້ອງເພິ່ນ. ເອົ້າ ຢ່າງໜ້ອຍອ້າຍຄົນນຳກັນຍັງດີ. ນີ້ໆ ດອກນີ້ບັກໃຫຍ່ນີ້. ປະລະດອກນີ້. ປະລະບໍ່? ໂດຍ. ບໍ່ອອກເນາະ. ໂດຍ. ເຈົ້າຕ້ອງຫາໄມ້ຮອງຫົວມັນໄວ້ເນາະ. ໂດຍ. ຮອງຫົວຄ້ອນແລ້ວງັດສະບາຍ ມັນບໍ່ເປືອງແຮງເຮົາໃດ. ໂດຍ. ເອົາ ມື້ນີ້ຄືພໍ້ແຕ່ໄມ້ນະພີ່ນ້ອງເນາະ. ແລ້ວພໍ້ເສົາເຮືອນກໍເສົາໄມ້ ພໍ້ຟືນນີ້ກໍພໍ້ໄມ້ອີກ. ໂດຍ. ເຫຼັກສະແລງໃຫຍ່ຫັ້ນງັດກໍໄດ້ຄືກັນ. ໄມ້ຢາງໂບງບໍ່ເນາະນີ້? ບໍ່ແມ່ນ. ບໍ່ແມ່ນເນາະ. ໂດຍ. ໄມ້ເພິ່ນໄປເຮັດຫຍັງເດ້ນີ້? ໄມ້ຫວຽດຊື້. ເພິ່ນໄປເຮັດທູບບໍ່? ເປືອກມັນນະ. ແມ່ນ. ເຮັດທູບແລ້ວ. ຈັກໄມ້ຫຍັງພີ່ນ້ອງເນາະ ໄມ້ເນື້ອອ່ອນເນາະ ບໍ່ຫັກແຕ່ຈີກ. ໂດຍ. ເອົາເນາະ ເຄຍໂຕນີ້ແລ້ວຈັ່ງໃຫ້ທາງນ້ອງເພິ່ນພາຍ່າງໄປເບິ່ງຢູ່ອັນນັ້ນ. ນີ້ເຈົ້າກໍຮ້ອງຂຶ້ນນີ້ ປືນອີແກັບເຈົ້າຊ້ຳມັນຫັກແລ້ວນີ້ເນາະ. ໂດຍ. ນີ້ຮ້ອງຂຶ້ນນີ້ ເອີຍ ເຢີມ ປັບບັກສິບເລີຍບາດນີ້. ໂດຍ. ອັນນີ້ເຫັນບໍ່? ເນາະ ລະອຽດອ່ອນຢູ່ ທາງນ້ອງອາເຈືອງເພິ່ນເຮັດວຽກເຮັດງານພີ່ນ້ອງເນາະ. ແຕ່ທາງນ້ອງຊາຍຂ້ອຍນີ້ ໂອ້ ໄມ້ໃຫຍ່ໂພດເດ້ ໄມ້ໃຫຍ່ໂພດ. ນີ້ ນີ້ ງ່າຍບໍ່? ງ່າຍ. ງ່າຍໂພດ ຍັງວ່າບາດນີ້ ເອີຍ ເນາະ ເອົາ ເນາະ ນີ້ຄືໂຮງງານຕົວຈິງ. ໂດຍ. ໂດຍເນາະ ສິບປາກເວົ້າກັບບໍ່ເທົ່າມືບາຍດອກເນາະ. ເອົາກະ ອັນໃດທີ່ເຮົາມີຄວາມຮູ້ ຮູ້ເລັກຮູ້ນ້ອຍກໍມາແບ່ງປັນກັນໄປເນາະ. ໂດຍ. ບາງສິ່ງບ່າວເຜິ້ງຮູ້ເນາະ ນ້ອງເພິ່ນບໍ່ຮູ້ ບາງສິ່ງບ່າວເຜິ້ງບໍ່ຮູ້ ນ້ອງເພິ່ນຮູ້ກໍມີເນາະ. ຕະປູນີ້ເກັບໄວ້ໃຊ້ຕໍ່ບໍ່ເນາະ? ໂດຍ. ເວລາຊິໃຊ້ກໍງໍຄືນບໍ່? ໂດຍ. ເອົາ ງໍຂຶ້ນບາດນີ້ ເອົາຂ້າງມັນໄວ້ງັດເນາະ. ຕອກກ່ອນ. ໃຜໄດ້ຕອກນີ້ເນາະ? ເຮົາ. ອາເຈືອງລ້ວນໆ. ໂດຍ. ເປັນໃດລູກຊາຍເຈົ້າ? ກະດີຢູ່. ກະດີເນາະ. ໂດຍ. ບໍ່ໄຂ້ບໍ່ໜາວຕິ? ໂດຍ. ບໍ່ໄດ້ໄຫ້ບໍ່ນ້ອງ ຍາມຄ່ຳໆກາງຄືນ? ໂດຍ ບໍ່ໄດ້ໄຫ້. ຕອນນອນເຮືອນນີ້ນັ້ນ ລາວໄຫ້ຕະຫຼອດ. ໂອ້ ເນາະ ແມ່ນແຫຼະພີ່ນ້ອງເນາະ ເພາະວ່າທາງນ້ຳຜ່ານໂຕນີ້ ທາງຝັ່ງໄທເພິ່ນເອີ້ນວ່າທາງຜີຜ່ານເນາະ. ທາງບ້ານເຮົາກໍຄືກັນພີ່ນ້ອງເນາະ. ກໍແລ້ວແຕ່ຄວາມເຊື່ອວ່າຊັ້ນຊະເນາະ. ເຮົາ ແນວຕາເຮົາບໍ່ເຫັນນີ້ ເຮົາກໍ 50 50 ຫັ້ນນະເນາະ. ໂດຍ. ເພາະວ່າມັນເຊື່ອກໍເປັນແບບວ່າຄວາມບັນເທົາໃນໃຈເຮົາ ຄັນເຮົາເຊື່ອກໍໄດ້ພີ່ນ້ອງເນາະ. ໂດຍ. ແຕ່ວ່າຍ້າຍໄປຢູ່ພຸ້ນນີ້ບໍ່ໄຫ້ບໍ່ນ້ອງ? ໂດຍ ບໍ່ໄຫ້. ເອົາ ຢ່າງນັ້ນແຫຼະພີ່ນ້ອງເນາະ ເຮົາບໍ່ເວົ້າດີກວ່າເນາະ. ຄົນຜູ້ຢູ່ນີ້ຊິຮູ້ພີ່ນ້ອງເນາະ ວ່າການທີ່ເຮົາຢູ່ນີ້ນີ້ມັນມີຫຍັງແດ່ ມີຫຍັງແດ່ຫັ້ນນະ. ປາໂຕ ດຽວ ນີ້ ປາໂຕ ປາໂຕ ດຽວ ແໝະ ເນາະ ປູສິບ ປູສິບມັນຢາກອອກຍາກແລ້ວໃດ໋. ໂດຍ. ຕອກໃສ່ໄມ້ ອັນ ໄມ້ຕາຍໝາດຊ້ຳ. ໄມ້ສ້າງກະຕ໊ອບເພິ່ນມີແຕ່ແບບນີ້ພີ່ນ້ອງເນາະ. ໂອ້ ເຊື່ອຊິມັນໄດ້ຊະ ໄດ້ບໍ່? ໂດຍ ມັນຫັກ. ມັນຍິງຈັ່ງຊີ້ບໍ່? ບໍ່ແມ່ນ ແບບນີ້. ຫຍອກນ້ອງເພິ່ນພີ່ນ້ອງເນາະ. ເອົາ ເຮັດເອງບໍ່ນີ້ນ້ອງ? ໂດຍ. ມັນຄືຊິບໍ່ໄດ້ເລີຍແຫຼະ ອັນຕະລາຍໂຕນີ້ເນາະ. ໂດຍ. ມັນຍິງແມ່ນໄດ໋. ໄປຊັ້ນເນາະ ພາອ້າຍຍ່າງໄປເບິ່ງຢູ່ຫະ. ໂດຍ. ເນາະ ຍັງແຕ່ຫຶງໃດ໋ບໍ່ໄດ້ເບິ່ງນີ້ເນາະ ຕັ້ງແຕ່ອ້າຍເມືອບ້ານຮອບນັ້ນພຸ້ນ. ໂດຍ. ເອົາ ຈັກໜ້ອຍລູກເມຍຍ່າງມາໄດ້ຢຽບນີ້ ຫ້ອຍເປັນເຊຕານອດນັ້ນເດ້ນີ້ເນາະ ບາດທະຍັກ ເປັນຊັ້ນພີ່ນ້ອງເອີຍເນາະ. ເອົາ ໄປ ໃຫ້ທາງນ້ອງເພິ່ນພາຍ່າງເລາະເບິ່ງເລາະຊົມທາງທີ່ດິນໃໝ່ເພິ່ນເນາະ. ທາງບ່າວຊຽງກໍກັບບ້ານພີ່ນ້ອງເນາະ. ເອົາ ພີ່ນ້ອງເນາະ ບັນຍາກາດຫຼັງແລ້ວງານກໍຊິງຽບແດ່ວ່າຊັ້ນຊະ ເນາະ ອາໂທ້ ບ່ອນເພິ່ນເຮັດຢູ່ເຮັດກິນເດ້ນີ້ເນາະ. ໂດຍ. ອາໂທ້ ຄັກຂະໜາດເລີຍ ແປ້ນເອີເຕີດ ຄືຊິອັນ ຄົນກໍຄືຊິມາເຕັມຢູ່ພີ້ແຫຼະເນາະ. ໂດຍ. ຢູ່ກະຕູບ ອັນນ້ອງອາເຈືອງແຖວເດີ່ນແຖວນີ້ແຫຼະນີ້ ມື້ງານກິນນີ້ກໍໄດ້ເນາະ. ໂດຍ. ເພາະມັນເປັນເດີ່ນແປ້ນເດ້ເນາະ. ໂດຍ. ອາໂທ້ ໂອ້ ລາວຄວນດິນຕະຫຼອດຕິເນາະ ໂອ້ ມີອ້ອຍບໍ່ນັ້ນ? ໂດຍ ອ້ອຍ. ຖອນຂຶ້ນມາກິນຈັກຂໍ້ໜຶ່ງກ່ອນ ເປັນແນວໃດ? ຖອນຂຶ້ນມາກິນຈັກຂໍ້ໜຶ່ງກ່ອນໄດ້ບໍ່? ໄດ້. ໃຫ້ເວົ້າຫຍອກຊື່ເນາະ. ໂດຍ. ເນາະ ຟັງລົງໄປປານນັ້ນ ຍັງຊິຖອນເພິ່ນຂຶ້ນມາກິນຢູ່ກໍ ໂຢເນາະ ບໍ່ປູກດີກວ່າ. ເອົາ ອັນນີ້ຈູດ ຄ່ອຍໆຈູດໄປ. ເສົາໄມ້ນີ້ມາແຕ່ກະຕ໊ອບນ້ອຍບໍ່ນ້ອງນະ? ໂດຍ. ເອົາ ຄືລະງຽງອະເລັງເຊັງຈັ່ງຊັ້ນແຫຼະນ້ອງ? ຈັກແລ້ວ ຊ່າງນ້ອງສອນ. ຊ່າງສອນບໍ່ນີ້ຮະ? ແມ່ນ. ໂອ້ຍ ຊ່າງສອນເຮັດແລ້ວພີ່ນ້ອງເນາະ ຕ້ອງສອນຊ່າງໃໝ່ແລ້ວນີ້ເນາະ. ເອົາ ກໍໄດ້ສ່ຳນີ້ແຫຼະພີ່ນ້ອງເນາະ. ຢາກອຽງໄດ໋ນີ້ເນາະ ນອນເດ້ ສະນອນປິ່ນຫົວຂຶ້ນພີ້ເດີ. ໂດຍ. ໃສ່ຂຶ້ນໄປເບິ່ງຢູ່ຫະເນາະ. ພະຍາຍາມນອນໃສ່ນ້ອງລາວປິ່ນຫົວຂຶ້ນທາງທິດຕາເວັນອອກເດີ. ນອນປິ່ນລົງມາພີ້ ໃສ່ລົງຫົວເດ້. ໂດຍ. ເນາະ ເອົາ ວັດ ດູແລຕັ້ງບ້ານຕັ້ງຊ່ອງກໍຊິຕັ້ງໃກ້ໆກັນ ອັນນີ້ກໍເຮັດເປັນຫ້ອງຄົວເລີຍເນາະ. ໂດຍ. ກໍຊິໄດ້ສອງອັນເລີຍພີ່ນ້ອງເນາະ. ໄມ້ແປ້ນນີ້ໄດ້ສາມາດໄດ້ໃຊ້ອັນນີ້ ບ່າວສຽງສັ່ງມາ. ໂຕນັ້ນກໍແມ່ນບໍ່? ບໍ່ແມ່ນໂຕນັ້ນ. ເພິ່ນສັ່ງມາຈັກແຜ່ນເດ້ນີ້ເນາະ? ປະມານ 16 ແຜ່ນ. ຊ່າງສອນເນາະ. ໂດຍ. ໂອ້ ບໍ່ທຳມະດາຕົວະນີ້ເນາະ. ໂດຍ. ເອົ້າ ໃຜຂຶ້ນຕອກຕະປູໃຫ້ນີ້? ນ້ອງສອນກັບເຮົາ. ປາດໂທ້ເນາະ ທີ່ເປັນຫຍິບຜ້າເລີຍລະເຮັດເນາະ ບໍ່ມີຕີງ ລຸ້ນນີ້ເຮັດ ຂອງແທ້ອີ່ຫຼີນີ້. ໂທ້ ທາງອ້າຍກໍໄດ້ແຕ່ເບິ່ງຄລິບຢູ່ທາງບ້ານ ເອີຍ ວ່າເຮັດແລ້ວ ສອງໜຸ່ມເນື້ອທອງເຮັດແລ້ວວ່າຊັ້ນ. ໂດຍ. ເອົ້າ ແມ່ນຫຍັງນະ ໄຟໄໝ້ບໍ່? ສາວອອນເພິ່ນພາລູກເພິ່ນໄປເຜົາອັນ ເຜົາໄຮ່. ໂດຍ. ແຕ່ເພິ່ນຊິປູກຜັກ ລາວຂຸດຜູ້ດຽວລະບໍ່ນະ? ແມ່ນ. ອໍ ເກັ່ງອີ່ຫຼີພີ່ນ້ອງເນາະ ເບິດເລີຍສວນຕົ້ນໃຫຍ່ ລາວຂຸດຈົນແປນ. ເນາະ ຖ້າວ່າມີຄູ່ຊີວິດທີ່ຮ່ວມສ້າງຮ່ວມສານີ້ ໂອ້ຍ ອະນາຄົດລູກຫຼານນີ້ບໍ່ອຶດຢູ່ບໍ່ອຶດກິນແຫຼະພີ່ນ້ອງເນາະ. ໂດຍ. ເອົ້າ ກະຄວາມຄິດໃຜຄວາມຄິດເພິ່ນເນາະ. ຄືວ່າແຫຼະ ຄົນເຮົາເລືອກທາງເດີນໄດ້ ແຕ່ເລືອກເກີດບໍ່ໄດ້ເດ້ເນາະ ແຕ່ເຮົາຍັງມີສິດເລືອກທາງເດີນເນາະ ການດຳລົງຊີວິດໄດ້. ໂຍກຢູ່ບໍ່ນີ້? ໂຍກ. ໂອ້ ແໜ້ນຢູ່ເນາະ ແໜ້ນຄັກອີ່ຫຼີ. ເອົາ ສ່ຳນີ້ແຫຼະ ລົມຄືຊິບໍ່ພັດແຮງປານນັ້ນດອກ ອ້າຍວ່າ. ໂດຍ. ໂອ້ ຕ້ອງມີລາວບັນໄດອີກເດ້ນີ້. ໂດຍ. ເນາະ ບໍ່ຕ້ອງໃຫ້ ບໍ່ຕ້ອງຕອກນີ້ເດີ. ໂດຍ. ເອົາສັກລົງໄປດິນເລີຍ ຄ້ຳໄວ້ເດ້. ໂດຍ. ຄ້ຳໄວ້ມັນຈຶ່ງແໜ້ນດີ. ຕອກນີ້ ຕອກນີ້ ໂອ້ຍເນາະ ຖັງລົງຫັ້ນອີກ ຄັກ. ໂອ້ ສູງໂພດນີ້ເນາະ. ໂດຍ. ຕ່ຳຫົວຊ້ຳ. ກະວ່າຊິມານອນນີ້ກ່ອນເນາະນ້ອງ. ໂດຍ. ເອົາ ອົດເອົາແຫຼະນ້ອງເນາະ. ໂດຍ. ອ້າຍກໍມີແຕ່ເປັນກຳລັງໃຈໃຫ້ເຈົ້າເນາະ ແຕ່ວ່າມາທັນ ອ້າຍກໍຊິວ່າຢາກມາຊ່ອຍຕອກຕະປູຢູ່ຈັກເຫຼັ້ມສອງເຫຼັ້ມເນາະ ມາວ່າບໍ່ທັນຊ້ຳ. ໂດຍ. ຊ່າງສອນຈັດການລຽບຮ້ອຍວ່າຊັ້ນ. ໃຄແນ່ ບ້ານນ້ອງສອນນີ້ມີຈັກສະຕິງພີ່ນ້ອງເນາະ ຈັກສະຕິງຕັດໄມ້ຕັດຕອກຊິງ່າຍແດ່. ໂດຍ. ຖ້າວ່າໃຊ້ເລື່ອຍມືຫຼືໃຊ້ພ້ານີ້ ປາໂທ້ໂລດແຫຼະ ບັດໄປເຈົ້າເອີຍ. ໂດຍ. ແປັບດຽວບໍ່ ອັນນ້ອງສອນລາວເຮັດອັນນີ້? ໂດຍ ສອງມື້. ສອງມື້ເນາະ. ໂດຍ. ອັນທາງອັນນ້ອງສອນຍັງຢູ່ບ້ານອັນໜອງຫົວພຸ້ນດຽວນີ້ນັ້ນເນາະ. ອອກຈາກກະລຸກໃນແລ້ວກໍເຂົ້າຫັ້ນເນາະ ເຂົ້າໄປ ເພາະວ່າທາງບ່າວບຸນສາລະວັນ ແລ້ວກໍທາງລຸງຈັນເພິ່ນຊິພາກັນກັບບ້ານກັບຊ່ອງກ່ອນເນາະ. ເອົາ ພຸ້ນແຫຼະ ຄືຊິຫຼັງວັນທີ 2 ທີ 1 ທີ 2 ບໍ່ຈັກເນາະ ຫຼືວ່າມື້ສອງມື້ ຈັກສາມມື້ ຈັກເພິ່ນເມືອ ເພິ່ນກໍກັບມາ. ເປັນໃດ ໄດ້ຫຍັງກິນເຂົ້າຊະມື້ນີ້? ໂດຍ ກິນແລ້ວ. ໄດ້ຫຍັງກິນ ໄດ້ຫຍັງກິນ? ກິນຢູ່ເຮືອນເຈົ້າສາວ. ກິນຢູ່ເຮືອນເຈົ້າສາວ. ໂດຍ. ໂອ້ ເນາະ ເປັນໃດແບບ ມ່ວນບໍ່ໄປພຸ້ນນີ້? ກະ ບໍ່ມ່ວນປານໃດ. ບໍ່ມ່ວນປານໃດເນາະ. ໂດຍ ເຮົາມີຄອບມີຄົວແລ້ວ ເຂົາວ່າ ໂດຍ ຜູ້ມັກຫຼິ້ນນີ້ຊິມ່ວນເນາະ. ໂດຍ ເຮົາຜູ້ມີຄອບມີຄົວບໍ່ມັກຫຼິ້ນນີ້ ມັນກໍບໍ່ຢາກມ່ວນປານໃດ. ໂດຍ ຊັ້ນຊະພີ່ນ້ອງເນາະ. ຜູ້ເດ້ນ້ອງສອນມາແລ້ວພຸ້ນ ພຸ້ນນະ ລາວເອົາລົດໄປລ້າງບໍ່ຈັກຫັ້ນ ເຈົ້ານີ້ລາວລັກລ້າງລົດຂ້ອຍອີກໄດ໋ຫັ້ນ. ໂດຍ ເຫັນລົດເປື້ອນບໍ່ໄດ້ພີ່ນ້ອງເນາະ ມີແຕ່ລັກລ້າງລົດນ້ອງສອນນີ້ກໍໄດ້. ຈະແມ່ນເພິ່ນດຸຄັກອັນນັ້ນກະ ແລະ ທາງບ່າວຊຽງເພິ່ນເມືອບ້ານເນາະ. ໂດຍ ມື້ໃດເດ້ເພິ່ນຂຶ້ນມາ ມື້ອື່ນບໍ່ຈັກເນາະ. ໂດຍ ເພາະວ່າທາງອັນລຸງກັບທາງບ່າວບຸນສາລະວັນເມືອ ແລ້ວກໍທາງຊິຂຶ້ນມາ ແບບວ່າຜັດປ່ຽນໝູນວຽນກັນພີ່ນ້ອງເນາະ. ງົບຫຼັກໆກໍຊິຢູ່ນຳທາງບ່າວຊຽງ. ມີທາງໃຜເພີ່ມເຕີມອີກບໍ່ນ້ອງ? ມີຢູ່ລະ ແມ່ໃຈດີເພີ່ມສົມທົບ. ໂດຍ 5 ລ້ານເພິ່ນ ເພີ່ມສົມທົບມາທາງໃຜເດ້ເນາະ? ມາ ທາງບ່າວຊຽງ ທາງບ່າວຊຽງເນາະ. ໂດຍ ແລ້ວກະບ່າວບຸນບ້ານປ່າ 4 ລ້ານ. ບ່າວບຸນບ້ານປ່າ 3 ລ້ານ 8 ລ້ານແລ້ວເດ້ຫັ້ນເນາະ. 4 ລ້ານ ບ່າວບຸນບ້ານ ປ່າ. ອໍ ບ່າວບຸນບ້ານປ່າ 4 ລ້ານ. ໂດຍ ແລ້ວກະ ມີໃຜອີກເນາະ? ແລ້ວກະລຸງເຮີມ 2 ລ້ານ. ລຸງເຮີມສອງ ໂອ້ ໂດຍ ເປັນຫົກ ໂອ້ ເລີຍເລີຍຫົກເນາະ. ໂດຍ ລວມຍອດແລ້ວເທົ່າໃດບາດນີ້ເນາະ ຕອນນີ້? ກໍປະມານ 11 ປາຍແຫຼະ. 11 ປາຍ. ໂອ້ ຍັງບໍ່ຈຸບຄ່າສ້າງຍາມພີ່ນ້ອງເນາະ. ເອົາ ອົດທົນເອົາກ່ອນ ພັກພາອາໄສໃນນີ້ໄປກ່ອນເນາະນ້ອງເນາະ. ໂດຍ ມັນກໍຊິໃກ້ນ້ຳໃກ້ໃນແດ່ໜ້ອຍໜຶ່ງ. ບັດຢູ່ພຸ້ນຈະໃຊ້ນ້ຳຢູ່ໃສຊະນ້ອງຈຽງ? ເຮົາໄປຕັກເອົາ. ຕັກຢູ່ໃສນະ? ນ້ຳກິນຕັກຢູ່ຫ້ວຍນະ. ຫ້ວຍຢູ່ເທິງທີ່ນ້ອງຊອນໄປຕັກຫັ້ນບໍ່? ບໍ່ ດຽວນີ້ບໍ່ໄດ້ຕັກອີກ ຢູ່ຕັກຫ້ວຍຢູ່ພຸ້ນອີກ. ອໍ ຫ້ວຍຢູ່ສວນມັນທີ່ນ້ອງຊອນໄປສົ່ງແຮງຕອນກ່ອນຫັ້ນບໍ່? ໂດຍ ບ່າວເຜິ້ງເຄີຍໄປແລ້ວພີ່ນ້ອງເນາະ ຫ້ວຍນັ້ນກໍໄດ້. ນ້ອງຊອນພາໄປ ນ້ຳໃສ ປາແລ່ນ ເຫັນຮອດປາເນາະ. ເຮັດໄດ້ເນາະ ຈຳເປັນແຫຼະ ບໍ່ມີນ້ຳກິນເນາະນ້ອງເນາະ. ໂດຍ ອົດເອົາກ່ອນເນາະ ຊາມຫາໄດ້ວ່າຊັ້ນຊະ. ເສົາສອງສີ່ຫົກ ເສົາດິນ ເສົາໄມ້ ຂ້າງລ່າງນີ້ເປັນເສົາດິນ. ໂດຍ ທາງເທິງນີ້ເອົາໄມ້ບາກຕໍ່ເອົາເນາະ ເພາະວ່າຢູ່ບໍລິເວນນີ້ນີ້ນ້ຳມັນຖ້ວມພີ່ນ້ອງເນາະ. ເດ້ ຫ້ວຍໃກ້ໆໜຶ່ງ ຫ້ວຍໃກ້ໆໜຶ່ງເດ້ເນາະ. ນ້ຳຫ້ວຍນີ້ກໍໃຊ້ໄດ້ຢູ່ບໍ່ນ້ອງ? ກະ ຊັກຜ້າຊັກຫຍັງໄດ້ຢູ່ເນາະ. ຫົດຜັກຫົດຫຍັງໄດ້ຢູ່. ແຕ່ວ່າໃຊ້ດື່ມກິນນີ້ບໍ່ໄຫວພີ່ນ້ອງເນາະ. ໂດຍ ໂອ້ ຫົວຂ່າລາວເກີດໃຫຍ່ຕິດເລີຍເດ້ເນາະ. ເຈົ້າປູກເອງເຈົ້າເບິດນີ້ບໍ່ນ້ອງ? ໂດຍ ໂທ້ເນາະ. ເອົາໆ ນີ້ເດ້ ອ້ອຍລາວມີຫຼາຍອັນຢູ່ເນາະ. ໂດຍ ແຊມໄວ້ ໄປເອົາມາແຕ່ໃສອ້ອຍນີ້? ຊື້ມາແລ້ວມາປູກບໍ່? ອ້າຍນ້ອງມາໃຫ້ ອ້າຍນ້ອງຢູ່ບ້ານແກ້ງຫຼວງ. ໂອ້ ອ້າຍນ້ອງຢູ່ບ້ານແກ້ງຫຼວງ ເຫັນອັນນັ້ນ ກໍເລີຍເອົາມາໃຫ້ປູກເນາະ. ໂດຍ ນັ້ນແຫຼະພີ່ນ້ອງເນາະ ບິແບ່ງພືດພັນກັນເນາະ ມັນກໍຊິອອກໜໍ່ຕໍ່ແໜງໄປເລື້ອຍ ໆ. ໂດຍ ອັນນີ້ກໍຄ່ອຍໆຈູດໄປເທື່ອລະໜ້ອຍຫັ້ນແຫຼະເນາະ ມັນແຫ້ງກໍຈູດ ມັນແຫ້ງກໍຈູດ. ໂດຍ ເວລາກິນຂະຍົງຂະຫຍະມັນເສດປິວຈັ່ງຊີ້ກໍມີແຕ່ເກັບລວມໆ ແລ້ວກໍຖິ້ມລົງຫັ້ນໂລດ. ໂດຍ ຖິ້ມລົງຫັ້ນ ມັນແຫ້ງກໍເອົາໄຟສຸມໃສ່. ໂດຍ ບໍ່ໄດ້ເຫຼືອບາດນີ້ເນາະ. ໂດຍ ເອົ້າ ພີ່ນ້ອງເນາະ ທາງນ້ອງຊອນມາແລ້ວ ພຸ້ນ ລາວຈອດລົດຂ້າງລົດອ້າຍໄດ໋ພຸ້ນ ລາວເຮັດເນາະ. ໂດຍ ເທ່ບໍ່ເທ່. ໄປໃສມານັ່ງຢູ່ນ້ອງເຈືອງ? ຊິຖ່າຍຮູບໃຫ້ຈັກບາດໜຶ່ງກ່ອນນະ. ໂດຍ ເນາະ ເທ່ຈັກເນາະ. ທາງເມຍເພິ່ນຍັງອຸ້ມລູກຜູກເຕົ້າຢູ່ພີ່ນ້ອງເນາະ. ໄດ້ເຮັດ MV ເພງເດ້ເນາະ. ໂດຍ ຖຽງໜ້ອຍຄອຍເຫງົາໃຈວ່າຊະ. ເອົ້າ ໂດຍ ໄປແລ້ວພີ່ນ້ອງເນາະ. ໄປເນາະ ເຮົາກໍພາກັນກັບນ້ອງເອີຍເນາະ. ໂດຍ ເມືອຫາອັນຕັດໄມ້ຟັນຟືນຕໍ່ເນາະ. ໂດຍ ມີແຕ່ຖອນຕະປູອອກເລີຍເນາະ ແລ້ວກໍ ໂດຍ ໄປແລ້ວກໍຊິຂົນມາມ້ຽນພີ້ບໍ່? ບໍ່ ເອົາໄວ້ນັ້ນແຫຼະ. ໃຫ້ມັນແຫ້ງ. ຍັງເຫຼືອຫຍັງຊະນີ້? ຜ້າກະຈາດບໍ່ ຫຼືວ່າຊິໃຊ້ຜ້າບັດຄຸມເອົາ? ຜ້າກະຈາດ ບ່າວຊຽງຊື້. ໂອ້ ບ່າວຊຽງຊື້ມາຮຽບຮ້ອຍຢູ່ພີ້ ພີ່ນ້ອງເນາະ. ໂດຍ ໂອ້ຍ ບ່າວເຜິ້ງຕາບໍ່ເຖິງວ່າຊັ້ນຊະເນາະ. ຜ້າກະຈາດ ປະຕູນີ້ກໍເຮັດແບບອັດຕະໂນມືເອົາກ່ອນເນາະ. ໂດຍ ອັດຕະໂນມື ຜ້າກະຈາດໄຄແນ່ພີ່ນ້ອງ ມັນຊິບໍ່ດັງເນາະ. ຕະປອກຕະປູມີແລ້ວບໍ່? ມີ ຄົບເບິດເນາະ. ໂດຍ ເອົາ ມີແຕ່ມາມື້ໃດຊິເຮັດ? ກະວ່າຊິເຮັດມື້ນີ້ແຫຼະ ແຕ່ວ່າເຮົາໄປແລ້ວ ໄປ ໂອ້ ໄປງານສາວ ເຈົ້າສາວ ມື້ອື່ນເດີ. ໂດຍ ມື້ອື່ນດຽວອ້າຍຊິພານ້ອງຊອນມາຊ່ອຍກັນເນາະ. ໂດຍ ອ້າຍມາແລ້ວຈັ່ງເຮັດ ຫຼືເຈົ້າເຮັດຖ້າອ້າຍກໍສຸດແລ້ວແຕ່ເນາະ. ໂດຍ ແປັບດຽວດອກ ຕອກຝາໃສ່ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກເປັນກຳລັງແຮງເຊຍແຮງໃຈໃຫ້ທາງນ້ອງອາເຈືອງນຳພີ່ນ້ອງເນາະ. ໂດຍ ໃຫ້ສູ້ໆ ອົດເອົາເນາະ. ເກົ່າອົດ ເກົ້າຍື່ນກ່ອນຊິໄດ້ກ້ອນຄຳວ່າຊັ້ນເນາະ. ໂດຍ. ເອົ້າ ອ້າຍໄປທາງອື່ນກ່ອນຊັ້ນເນາະ ໄປຫານ້ອງຊາຍກ່ອນ ບໍ່ໄດ້ພົບພໍ້ມາສອງມື້. ໂດຍ ເນາະ. ສະບາຍດີເດີ. ໂດຍເນາະ. ເອົ້າ ອາຕຶມມານ້ອງອາຈຽງ. ໂດຍ. ໂອເຄ ເອົ້າ ສູ້ໆ ນ້ອງຊາຍເນາະ ໄປກ່ອນບາດນີ້ ພຸ້ນແຫຼະ ໄປຫາທາງນ້ອງສອນກ່ອນພີ່ນ້ອງເນາະ. ບໍ່ພົບພໍ້ກັນມາແຕ່ຫຼາຍມື້ ເປັນໃດເດ້ເນາະ. ປ້າລຸງ FC ກໍລືມນ້ອງຊາຍແລ້ວບໍ່ ເພິ່ນວ່າເນາະ ມາຫາສອງມື້ບໍ່ເຫັນ. ຈັກຊິເຮັດແນວໃດແຫຼະ ເພາະວ່າທາງນ້ອງເພິ່ນກໍຄາວຽກຢູ່ເຮືອນບຸນນີ້ ເຮືອນດອງເນາະ. ມື້ທີສອງກໍໄປເຮືອນເຈົ້າສາວຕື່ມອີກ ບາດນີ້ເນາະ ໄປຊ່ອຍວຽກເພິ່ນ. ກໍບໍ່ຕິເພິ່ນແຫຼະເນາະ ພີ່ນ້ອງເນາະ ວຽກບ້ານວຽກເມືອງເພິ່ນວ່າຊັ້ນຊະເນາະ. ເອົ້າ ທາງບ່າວເພິ່ງກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ສຳລັບຄລິບນີ້ກໍຂໍຕົວລາລົງແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງຄືຫຼາຍຄືເກົ່າເນາະ. ໄປພີ່ນ້ອງ ສະບາຍດີເຈົ້າ.